ແອວ 26 ເນາະ ສະໂພກ 36 ແອວ 26 ມາຫານ 4. ການເຮັດສິ້ນສຳເລັດນີ້ມີສອງວິທີເນາະ ຫຼັກການມັນ ຫຼັກການທີໜຶ່ງກໍຄືຫານ ຫຼັກການທີສອງກໍຄືທົບເຊືອກວັດເນາະ. ອັນນີ້ມາຫານ 4 ໄດ້ຫົກເທື່ອເນາະ 6 4 24 26 ຫັກອອກ 24 ເຫຼືອ 2 2 ນີ້ເຮົາຊິປ່ຽນມາເປັນ 86 ເນາະ ປ່ຽນມາເປັນ 16 ເພາະວ່ານິ້ວໜຶ່ງມັນມີແປດຂີດເດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເນາະ ສອງນິ້ວມັນກໍຕ້ອງມີ ສອງແປດ 16 ເນາະ 16 ແລ້ວເຮົາມາຫານອີກຕື່ມເນາະ ອັນນີ້ໄດ້ສີ່ເທື່ອເນາະ ສີ່ສີ່ 16 ສີ່ສີ່ 16 ອັນນີ້ກະ 4 ສ່ວນ 6 ເນາະ. ແລ້ວຖ້າວ່າຫຼັກການທີສອງແມ່ນທົບເຊືອກວັດເນາະ ເຮົາກໍຊິຈັບມາຈັ່ງຊີ້ເນາະ ມາທົບເຊືອກວັດ ແອວໄດ້ 26 ເຮົາກໍຊິມາທົບນີ້ 26 ເນາະ ທົບ 26 ແລ້ວກໍເອົາມາທົບໃສ່ນີ້ເນາະ ເດ້ ມັນກໍຊິໄດ້ອອກມາເປັນຄືກັນເນາະ ຫົກເຄິ່ງເນາະ ຫົກ ສີ່ສ່ວນ 8 ອັນນີ້ແມ່ນ 4 ສ່ວນ 8 ອັນນີ້ບໍ່ແມ່ນ 4 ສ່ວນ 6 ຫົກ ສີ່ສ່ວນ 8 ເນາະ ມັນກໍຊິອອກຫຼັກການຄືກັນ ເຈົ້າຊິຫານ ຫຼືວ່າເຈົ້າຊິທົບເຊືອກວັດ ມັນກໍອອກຄືກັນເນາະ. ສະໂພກນີ້ໄດ້ 36 36 ມາຫານ 4 ກໍໄດ້ເກົ້າເທື່ອເນາະ ເກົ້າສີ່ 36 ເສດ 0 ອັນນີ້ຄືກັນເນາະ ມາທົບເດ້ ມາທົບ 36 ແມ່ນບໍ່ເດ້ ເຮົາກໍຊິທົບແບບນີ້ເນາະ ມັກແບບໃດເອົາແບບນັ້ນ ງ່າຍແບບໃດເອົາແບບນັ້ນເນາະ ເດ້. ອັນນີ້ກໍຊິໄດ້ເກົ້າຄືກັນເລີຍເນາະ ເຂົ້າໃຈບໍ່ບັດນີ້? ບັດນີ້ເຮົາມາຕົວອອກເຄິ່ງນິ້ວ ນີ້ມານີ້ເຄິ່ງນິ້ວ ແລ້ວອັນນີ້ເອົາລົງ 6 ນິ້ວເຄິ່ງເນາະ 6 ນິ້ວເຄິ່ງມັນຢູ່ນີ້ ເພາະວ່າສະໂພກລາວໄດ້ແຕ່ 36 ກໍເອົາ 6 ນິ້ວເຄິ່ງ ນີ້ ອັນນີ້ແມ່ນສະໂພກໄດ້ເກົ້າເນາະ ເກົ້າເຈົ້າກໍຊິຂີດມານີ້ເກົ້າເລີຍ ແມ່ນບໍ່ເດ້ ເກົ້າເຈົ້າກໍຊິຂີດມານີ້ເກົ້າເລີຍ ແລ້ວຕົວນີ້ກໍເກົ້າ ນີ້ ຂີດຕົວນີ້ແລ້ວເຈົ້າຊິມາຂີດນີ້ກ່ອນເນາະ ອັນນີ້ວິທີສ້າງແບບສິ້ນ ໂດຍ ແລ້ວບັດນີ້ໂຕແອວແມ່ນບໍ່ ແອວເຈົ້າໄດ້ 6 ນິ້ວເຄິ່ງ 6 ນິ້ວເຄິ່ງມັນຊິຢູ່ບ່ອນນີ້ເນາະ 6 ນິ້ວເຄິ່ງ ແລ້ວເຈົ້າມາແບ່ງເຮັດເກັດຫຼັງ ບັດນີ້ກີບທາງຫຼັງເນາະ 6 ນິ້ວເຄິ່ງ ເຈົ້າມາແບ່ງຕົວນີ້ ເອົາຕົວນີ້ແຕ່ 3 ນິ້ວພໍເນາະ ເອົາຕົວນີ້ 3 ນິ້ວພໍເດ້ 3 ນິ້ວຕົວນີ້ເນາະ ອັນນີ້ໄວ້ເຮັດກີບ ແລ້ວບັດນີ້ເຈົ້າແທກນີ້ມານີ້ມັນໄດ້ເທົ່າໃດ ນີ້ມານີ້ມັນໄດ້ 2 ນິ້ວເຄິ່ງແມ່ນບໍ່ ເຈົ້າເອົານິ້ວໜຶ່ງນີ້ ນິ້ວໜຶ່ງຕົວນີ້ມາໃສ່ຕົວນີ້ເນາະ ເພື່ອເຮັດກີບຫຼັງເນາະ ຕົວນີ້ນີ້ ອັນຕົວນີ້ເອົາລົງ 4 ນິ້ວເຄິ່ງເນາະ ຄັນ 6 ນິ້ວເຄິ່ງຕ້ອງເອົາລົງ 4 ນິ້ວເຄິ່ງ ນີ້ ແລ້ວເຈົ້າກໍມາຂີດນີ້ບັດນີ້ ບັດນີ້ມັນເຫຼືອເທົ່າໃດ ນີ້ມານີ້ມັນເຫຼືອນິ້ວເຄິ່ງແມ່ນບໍ່ ເຈົ້າກໍເອົາອອກມານີ້ນິ້ວເຄິ່ງ ເພາະວ່າຕົວນີ້ກັບຕົວນີ້ໃຫ້ມັນທໍ່ກັນ ເວລາເຮົາທົບມັນຈັ່ງໄດ້. ຫຼັງຈາກນັ້ນແລ້ວເຮົາກໍຈະ ເວລາກົງນີ້ເຮົາກໍຊິໃຫ້ມັນຢູ່ປະມານເລກ 9 ນີ້ແຫຼະເນາະ ມັນຈັ່ງກົງພໍດີງາມເລີຍເດ້ ຕົວນີ້ໃຫ້ມັນຢູ່ປະມານເລກ 9 ນີ້ແຫຼະເດ້ ແລ້ວກໍເຮົາກໍປີ້ນມາຈັ່ງຊີ້ບັດນີ້ ປີ້ນມາຈັ່ງຊີ້ ນີ້ໄດ້ເນາະ ເຮົາໄດ້ສອງກີບນີ້ ບັດນີ້ເຮົາຢາກໄດ້ກີບທາງໜ້າ ບັດນີ້ເຮົາກໍມາແທກນີ້ມາຫານີ້ ບັດນີ້ແທກຕົວນີ້ມາຫາຕົວນີ້ມັນໄດ້ເທົ່າໃດນີ້ ມັນໄດ້ 3 ນິ້ວເຄິ່ງແມ່ນບໍ່ ເຈົ້າກໍເອົາອອກມານີ້ 3 ນິ້ວເຄິ່ງ ແລ້ວເຈົ້າເອົາອອກມານີ້ນິ້ວໜຶ່ງ ຄັນຄວາມກວ້າງເຈົ້າໄດ້ມາດຕະຖານເນາະ ແລ້ວກໍມາແບ່ງເຄິ່ງນີ້ ຕົວນີ້ກໍເອົາລົງສີ່ເຄິ່ງຄືກັນ. ເປັນອັນແລ້ວເນາະ ເຂົ້າໃຈບໍ່? ບໍ່ເຂົ້າໃຈໄດ້ຖາມໄດ້. ມາເດີ ມາເດີ ກິນເຂົ້າ ມື້ນີ້ແກ້ວວັນທອງມາຊື້ພັນປາມາກິນໄດ້ນີ້ ນັກຮຽນນຳເນາະ ນັກຮຽນກໍກິນເຂົ້ານຳມື້ນີ້ນະ. ເອົາກິນ ອັນນີ້ມືກ້ອງຄືເກົ່າຄືເດີມ. ແລ້ວລະບໍ່? ຫຍິບແລ້ວລະມາ ໂດຍ ຫຍິບແລ້ວລະ ອັນນ່າ ກວກຫົວບາດນີ້. ສິ້ນອອກມາກະຊິໄດ້ແບບນີ້ເນາະ ໃຫ້ເບິ່ງດູເສື້ອທາງເທິງ ແອວ 26 ສະໂພກ 36 ປິ່ນກົ້ນມາເບິ່ງດູ ນີ້ ກະຊິຢູ່ປະມານນີ້ເນາະ ກະນຽບເລີຍ ນີ້ ແອວ 26 ສະໂພກ 36 ຫຸ່ນລະພໍດີເລີຍ. ປິ່ນໜ້າມາບາດນີ້ນະ ໂດຍ ເປັນແນວໃດຜ່ານການຮຽນ ແນວຄິດຈິດໃຈ? ມື້ດຽວໄດ້ນຸ່ງເລີຍ ມື້ດຽວໄດ້ນຸ່ງເລີຍ. ຮູ້ສຶກແບບໃດ? ແມ່ແກ້ວສອນເປັນແນວໃດ? ສອນລະອຽດ ແມ່ແກ້ວສອນລະອຽດ. ແຕ່ວ່າຢາກໄດ້ແບບໃດກະເອົາຂອງແມ່ແກ້ວໄປ ອັນໃດດີກະເອົາເນາະ ອັນໃດບໍ່ດີກະບໍ່ເອົາ. ໂອເຄ ໂຊກດີເດີ.